ສະບາຍດີ ສະບາຍດີໝົດສູ່ຄູ່ສູ່ຄົນເນາະ. ມື້ນີ້ສາວລາວທ່າແຕງກະໄດ້ມາຫາຮັບຈ້າງດຳນາ ຊິຄາດນາເຂົາເຈົ້າເດີມື້ນີ້. ມາດຳນາແລ້ວກະຊິຄາດນາ ວັນໜຶ່ງ 120,000 ພໍໄດ້ ຫັ້ນ ຫຼານຊາຍຄາດນາ ຖ່າຍຢູ່ເດ້ນີ້. ສະບາຍດີເດີ ສະບາຍດີບ່າວເລ່ ມື້ນີ້ມາພໍ້ກັນອີກ ເຊັ່ນເກົ່າເຊັ່ນເຄີຍ. ມາດຳນາ. ອໍ ມາດຳນາ. ສະບາຍດີ FC ສາວລາວທ່າແຕງເດີ ສະບາຍດີ. ຂໍຝາກແດ່ເດີ ຝາກຊ່ອງເອື້ອຍແດ່. ຊ່ອງເອື້ອຍແດ່ ສາວນ້ອຍສາວລາວທ່າແຕງນະ. ເປັນໃດ ດຽວຊິເອົາຊ່ອງຢູທູບເພິ່ນຂຶ້ນ ໄປ ໄປດຳນາ ໄປລອງຄາດນາ ຊິລອດຢູ່ບໍ່ ກະວ່າ ລອດ ລອດ ເຄີຍເຮັດມາແລ້ວ. ເຄີຍແລ້ວບໍ່? ເຄີຍ ເຄີຍ ເຄີຍ. ເອົາມາ ພາ FC ພາໄປເບິ່ງ ເປັນແນວໃດ? ເພິ່ນກະໂຕໃຫຍ່ຢູ່ ຄືຊິໄຫວຢູ່ດອກ. ໂຕໃຫຍ່ ໂຕໃຫຍ່ສ່ຳຍັກ. ນ້ຳໜັກຈັກກິໂລ? ນ້ຳໜັກ 60. 60. 60 ໂລ. ກໍບໍ່ໃຫຍ່ດອກ. ເບິ່ງຊິລອດຫຼືບໍ່? ບໍ່ໃສ່ເສື້ອຍາວ ບໍ່ດຳບໍ່? ບໍ່ດຳດອກເນາະ. ປົດເກີບເດ້ ຢຸດກ່ອນ. ເດີ ມາໄຖນາ ມາໄຖນາ ເອີ ມາຄາດນາ ມາຄາດນາ. ມາເບິ່ງ ຊິລອດຫຼືບໍ່? ຈັກຊິລອດຈັກບໍ່ເດີ ຄືຊິລອດ ທຸກຄົນ. ຖືວ່າເກັ່ງຫຼາຍ. ນີ້ແຫຼະວິຖີທາງຊົນນະບົດ. ໂອ້ ຫຍ້າຫຼາຍເນາະ ຫຍ້ານະ ແບບຫຼາຍ ມັນຢາກຍາກແດ່ໜ້ອຍໜຶ່ງ. ມື້ນີ້ໄດ້ສອງໄຮ່ທຸກຄົນ ແຕ່ວ່າເພິ່ນມາຮັບຈ້າງ ແລ້ວກະມາໄຖໃຫ້ເຈົ້າຂອງພຸ້ນນຳ ທັງໄຖທັງຄາດ ໄຖຍັງບໍ່ທັນໄຖ ບໍ່ທັນຖ່າຍ ຖືວ່າບໍ່ທຳມະດາ. ໂອ້ ພໍ່ນ້ອງອອນເພິ່ນ ສະບາຍດີ. ໂອ້ຍ ສະບາຍດີ. ໂອ້ ມາດຳນາບໍ່? ດຳນາເນາະ. ເພິ່ນໄຖ ເພິ່ນຄາດແບບວ່າເອົາອັນນີ້ອອກນະ ເອົາຫຍ້າອອກ ຫຍ້າຫຼາຍໆນະ. ດຽວນຳກົ້ນເພິ່ນເລີຍ ບາງທີເຫັນປາ ມີປາບໍ່? ມີຢູ່ບໍ່ປາ? ມີຢູ່ຕິ? ບໍ່ມີບໍ່ປາ? ນ້ຳມາໃໝ່ເນາະ. ເອີ ຖ້າໄດ້ລົດແທັກເຕີຄືຊິດີເນາະ. ອັນນີ້ຕ້ອງຍ່າງແບບນີ້ແຫຼະ ຍ່າງໄປທຸກຄົນ. ຍອດຫຼາຍ ອ້າວ ຄັກຫຼາຍ ມັກຫຼາຍແບບນີ້ຫັ້ນນະ. ເກັ່ງເດ້ ຂະຫຍັນ ເກັ່ງ. ເພິ່ນວ່າເພິ່ນເຄີຍໄຖ ໄຖໄດ້ກໍໄດ້ບໍ່? ໄຖກໍໄດ້ເນາະ. ອັນນີ້ແບບວ່າຄາດ ມື້ແລງເພິ່ນຊິໄຖ. ຝາກຕິດຕາມ EP ຕໍ່ໄປເດີ ມື້ແລງເພິ່ນຊິໄຖ. ນີ້ແຫຼະວິຖີຊີວິດຂອງເພິ່ນນະ. ດຽວກໍຂຶ້ນພັກທ່ຽງແລ້ວ ດຽວຄາບແລງເພິ່ນຊິໄຖອີກເນາະ ຕາມເບິ່ງ. ແມ່ນ ກິນເຂົ້າທ່ຽງ. ໂອ້ ແລ້ວບໍ່ໃຫ້ FC ມາຊ່ວຍ ໃຫ້ FC ມາຊ່ວຍໄຖໄດ້ເດ້ເນາະ. FC ມາຊ່ວຍໄດ້ເດີ FC ບ່າວເລ່ FC ເອື້ອຍນ້ອຍເພິ່ນຢູ່ທາງຊ່ອງສາວລາວທ່າແຕງເນາະ. ໂດ ດຽວເປັນຈັ່ງໃດຊິແຊຄລິບທາງຊ່ອງບ່າວເລ່ເດີ ຝາກຕິດຕາມຊ່ອງເອື້ອຍເພິ່ນ. ອາຍຸຕອນນີ້ກໍ 40 ປີແລ້ວ ໂອ້ ບໍ່ທຳມະດາເດີ ແຕ່ຍັງງາມເດ້. ຈັກ ບ່າວເລ່ກໍຍັງບໍ່ເຊື່ອວ່າ 40 ປີ. ຂະຫຍັນເດ້ທຸກຄົນ ແບບເພິ່ນໄຖ ເພິ່ນຄາດນາໄດ້ເກັ່ງ. ຫຼາຍ ຕອນນີ້ເປັນບັນຍາກາດພູເຂົາເດີພີ່ນ້ອງ ບັນຍາກາດພູເຂົາແບບນີ້ເນາະ. ທ້ອງຟ້າກໍຄຶ້ມໆ ມືດຄຶ້ມ ຝົນຊິຕົກ ພາຍຸເຂົ້າລາວເປັນອາທິດ. ຊ່ວງພາຍຸເຂົ້າໄປດຳນາຢູ່ໃສເຈົ້າ? ໄປດຳນາຮັບຈ້າງແຖວພຸ້ນແຫຼະ. ແລ້ວລະບໍ່? ຫຼາຍບໍ່ນາຕົວເອງ? ອ່ອນແດ່ແລ້ວເດ້ລາວຄາດ. ບາຍບາຍ. ຖືວ່າຍັງຊິວໆເນາະ. ໂອ້ ຫຍ້າຫຼາຍ ເພິ່ນຊິເອົາຫຍ້າອອກເດ້ນີ້. ອໍ ຂາວຂະໜາດ ສຳປະຫຼັງທຸກຄົນ. ໃສ່ຄຣີມບໍ່? ຂາວແບບທຳມະ ຊາວໄຮ່ຊາວນາ ມີເງິນຢູ່ໃສຊື້ຄຣີມ. ເພິ່ນເຊີຫຍ້າອອກນຳເນາະ ເພິ່ນຄາດໄປນຳ ວັນລະ 120,000 ກະ 200 ທຸກຄົນ ວັນລະ 200 ຢູ່ລາວ. ບໍ່ຮູ້ວ່າຢູ່ທາງຝັ່ງໄທວັນລະເທົ່າໃດ ເພິ່ນຈ້າງດຳນາ ແຕ່ວັນລະ 500 ເອື້ອຍເພິ່ນຄືຊິໄປເດ້ເນາະ. ຄັກຫຼາຍ ບັນຍາກາດທາງນີ້ພູເຂົາເດີ. ຝາກຕິດຕາມທາງນີ້ເດີ FC ບ່າວເລ່ ທາງຊ່ອງສາວລາວທ່າແຕງເພິ່ນນະ. ເອື້ອຍເພິ່ນກຳສ້າງຊ່ອງຢູທູບໃໝ່. ອັນນີ້ລັກສະນະໄປໂປຣໂມດຊ່ອງເອື້ອຍເພິ່ນນຳ ໂປຣໂມດ. ເພິ່ນວ່າບໍ່ໄດ້ລົງຄລິບດົນໆ ເພາະວ່າບໍ່ມີຄົນຕິດຕາມ ເພິ່ນວ່າມີແຕ່ 31 ຄົນ. ດຽວ FC ບ່າວເລ່ຜູ້ໃຈດີໃຈບຸນເນາະ ເຂົ້າໄປຝາກຕິດຕາມແດ່ເດີ ກົດໄລກົດແຊທັງຊ່ອງບ່າວເລ່ແດ່ ຊ່ອງເອື້ອຍເພິ່ນແດ່. ໃຫ້ມີ FC ຕິດຕາມເບິ່ງ ກໍຊິລົງຄລິບເລື້ອຍໆເລີຍເນາະ ເພາະວ່າກໍຊິມີກຳລັງໃຈເດ້ເນາະ. ເພິ່ນກະເຮັດຄລິບແບບສະໄຕແນວໃດ ຖ່າຍແບບໃດສ່ວນຫຼາຍ? ສ່ວນຫຼາຍກໍຄ່ອຍຖ່າຍ ມີແຕ່ຖ່າຍເຈົ້າຂອງເອງໄປໄຮ່ໄປສວນ. ໂອ້ ເຮັດນີ້ເຮັດນັ້ນເນາະ ເສຍຫຍ້າໄປສວນ. ໂອ້ ມີບໍ່ສວນຢູ່ເທິງພູ? ມີ. ໂອ້ ຢູ່ເທິງພູກໍມີເດ້ທຸກຄົນ. ນ້ຳຕົກຕາດກໍມີ ມີນ້ຳຕົກຕາດນຳ. ຖ່າຍຫຍັງ ອັນນັ້ນ ປູກຫຍັງສ່ວນຫຼາຍຢູ່ຫັ້ນ? ປູກກາເຟ. ໂອ້ ປູກກາເຟ. ໂອ້ ຄັກອີ່ຫຼີນີ້ ມຸມນີ້ ວິວນີ້ຄັກເປັນ ໂອ້ ມີຫຍ້າຫຼາຍເນາະ ຫຍ້າຫຼາຍໆ. ໂອ້ ຈັງຫວະຈອດສຸດຍອດຫຼາຍ. ກະໂພດບໍ່ໄດ້ປູກບໍ່ຊ່ວງນີ້? ກະໂພດກໍມີເນາະ. ປູກເທິງພູບໍ່? ອໍ ປູກເທິງພູ. ດຽວມີເວລາຂໍຂຶ້ນໄປໄດ້ບໍ່? ຂຶ້ນໄປເບິ່ງສວນເພິ່ນ ແລ້ວກໍໄປເບິ່ງທຳມະຊາດ ໄປເບິ່ງວິວເນາະ ເບິ່ງວິຖີຊີວິດ. ໃກ້ແລ້ວເດ້ ຊິແລ້ວແລ້ວເດ້ເນາະ ໃກ້ຊິຄາດແລ້ວແລ້ວ. ບ່ອນໃດມີຫຍ້າກະ ເຈົ້ານາຍເຈົ້າຂອງເຂົາຕິເດ້. ເຈົ້ານາຍເຈົ້າຂອງຊິວ່າ ໂອ້ ຄາດນາຄືບໍ່ງາມ ພຸ້ນຫຍ້າ ຫຍ້າພູຢູ່. ອໍ ແມ່ນແຫຼະທຸກຄົນ ເພາະວ່າເຮົາລົງຄລິບ ຄລິບຍາວມັນກະໃຊ້ເນັດຫຼາຍຫັ້ນນະ ໃຊ້ເນັດຫຼາຍ. ແຕ່ FC ຊັບພອດກະດີໃຈຫຼາຍເດີ ຝາກເງິນມາໃຫ້ລົງຄລິບແດ່ ຊື້ບັດເຕີມເນັດລົງຄລິບ. ໂອ້ ອ່ອນດີເດ້ ຄາດອ່ອນດີ. ເປັນລົດຄູໂບຕ້າ RT ທຸກຄົນ ເປັນ RT ເນາະ ມາຈາກຝັ່ງໄທ ຄູໂບຕ້າ RT 90 90 ພັດເນາະ. ໄດ້ຫຍັງກິນເຂົ້າທ່ຽງ? ກິນແກງໜໍ່ໄມ້ບໍ່? ແກງໜໍ່ໄມ້ບໍ່? ຫົວໜ້າເຮັດແກງໜໍ່ໄມ້ໃຫ້ກິນຢູ່. ໂອ້ ກິນແກງໜໍ່ໄມ້ ຕາມບັນຍາກາດທົ່ງໄຮ່ທົ່ງນາທຸກຄົນ. ໂອ້ ຄັກຫຼາຍ. ດຽວບ່າວເລ່ກໍຊິໄປເຮັດຄລິບນຳເອື້ອຍເພິ່ນເລື້ອຍໆເດີທຸກຄົນ. ຊິໄປສອນເອື້ອຍເພິ່ນຖ່າຍຄລິບ ລົງຄລິບ ຕັດຕໍ່ຄລິບ ແລ້ວກໍຝາກຕິດຕາມທາງຊ່ອງໂຕເລ່ Channel ຊ່ອງເອື້ອຍເພິ່ນນຳ ສາວລາວທ່າແຕງເນາະ. ລ້ຽວ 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 ພໍບໍ່? ໄປ ພໍທຸກຄົນ ເພິ່ນວ່າ ແລ້ວ ແລ້ວ ມັນກໍອ່ອນຢູ່ເນາະ. ແລ້ວນີ້ ເຊາະຫຍ້າ. ເປັນແນວໃດ ເມື່ອຍບໍ່? ບໍ່ ບໍ່ເມື່ອຍດອກ ຖ້າມີ FC ຕິດຕາມຫຼາຍໆ ບໍ່ເມື່ອຍ. ນີ້ແຫຼະ FC ພາກັນໄປເບິ່ງເດີ ບັນຍາກາດຄັກເນາະ ຄືຝົນຢາກຕົກແລ້ວ. ສອບຫຍັງອັນນີ້? ສອບກ້າ ສອບກ້າ. ໂອ້ ໄປລ້າງຕີນມື ເປື້ອນ. ເປັນແນວໃດ ເມື່ອຍບໍ່? ເມື່ອຍ. ມາລ້າງຕີນມືຢູ່ຕອນນີ້ ມາລ້າງຕີນມື ຊິຂຶ້ນກິນເຂົ້າແລ້ວນີ້. ເຂົ້າ ຕອນນີ້ກະ 12 ໂມງແລ້ວເນາະ. ໂອ້ ບັນຍາກາດທາງຫຼັງເປັນພູເນາະ ພູເຂົາ. ໜໍ່ໄມ້ຫຼາຍບໍ່ທາງຫຼັງ ຢູ່ພູ? ມີຫຼາຍເດ້ເນາະ. ອ້າວ ຄລິບນີ້ກະຈົບພຽງເທົ່ານີ້ເດີ. ແມ່ນ ຝາກຕິດຕາມ ຂໍຝາກຕິດຕາມເອື້ອຍແດ່ ສາວນ້ອຍ ແຕ່ວ່າ ແມ່ນ ລືມເດ້ນີ້ ລືມຊື່ ລືມຊື່ເຈົ້າຂອງ ສາວລາວທ່າແຕງ. ຂໍຝາກຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ເອື້ອຍ ສ້າງ ໃຫ້ເອື້ອຍ ຫຼືວ່ານ້ອງເນາະ. ແມ່ນ ໃຫ້ນ້ອງກະແມ່ນ ເອື້ອຍກະແມ່ນ ຖ້າວ່າອາຍຸນ້ອຍກະຊິເປັນເອີ້ນເອື້ອຍ. ແມ່ນ ອາຍຸຫຼາຍ ອາຍຸຫຼາຍກະຊິເປັນເອີ້ນນ້ອງ. ໂດຍ ຝາກຕິດຕາມທັງສອງເພິ່ນແດ່ ທັງຊ່ອງ YouTube ສາວລາວທ່າແຕງເນາະ ເພື່ອເປັນກຳລັງໃຈໃຫ້ເອື້ອຍເພິ່ນຖ່າຍຄລິບຕໍ່ໆໄປເນາະ. ເພິ່ນກໍວ່າຊິໄປພຸ້ນ ຂຶ້ນພູໄປເບິ່ງທຳມະຊາດນ້ຳຕົກຕາດ. ແນ່ ເວົ້າກໍບໍ່ຄ່ອຍເປັນປານໃດ. ແມ່ນ ເວົ້າກໍບໍ່ທັນຄ່ອຍເປັນ ຄ່ອຍອັນນັ້ນປານໃດ ກຳລັງແອບເຮັດ ກໍຝາກຕິດຕາມໃຫ້ກຳລັງໃຈເດີ. ສຳລັບຄລິບນີ້ ສະບາຍດີ ສະບາຍດີເດີ ສະບາຍດີ. ມື້ແລງເບິ່ງຄັ້ງຕໍ່ໄປອີກ. ແມ່ນ ເພິ່ນຊິໄຖນາ ໄຖນາມື້ແລງ ບໍ່ ມື້ແລງ ຮູ້ຊິເປັນແນວໃດ ຊິລອດຫຼືບໍ່ ຝາກໄປຕິດຕາມ EP ໜ້າເດີ. ສຳລັບຄລິບນີ້ຂໍຄຳວ່າສະບາຍດີ.